ອກທ່ຽວພີ່ນ້ອງ ກັບສີສຸກມື້ນີ້ ກຳລັງເດີນທາງ ພາສີສຸກຊັອບປິງພີ່ນ້ອງມື້ນີ້ນະ. Остановка ມື້ພັກຜ່ອນ Институт ТИМ. ອອກທ່ຽວພີ່ນ້ອງ ເອົາ ກັບສີສຸກມື້ນີ້ ຍ່າງຫຼິ້ນ ຄົນບ້ານເພິ່ນຫຼາຍໆ ມື້ນີ້ນະພີ່ນ້ອງເອີຍ ອອກມາຍ່າງ. ຄົນຫຼາຍເນາະ ສີສຸກ. ຄັກ ຊີວິດໃນຣັດເຊຍຊ່ວງນີ້ພີ່ນ້ອງເອີຍ ອາກາດດີແຮງ. ລາວ. ເພິ່ນຖາມວ່າກິນໄດ້ ຄົນຈີນບໍ່ ເພິ່ນວ່າ ລາວ. ເພິ່ນຖາມເຮົາວ່າແມ່ນຄົນຈີນບໍ່ ເຮົາວ່າຄົນລາວ. ເອົາ ພ້ອມລາວ ຖືກປະ? ຄັກພີ່ນ້ອງເອີຍ. ເຈົ້າກໍບໍ່ຕ່ຳ. ເຂົາເຈົ້າກໍບໍ່ຕ່ຳເດ້ ຄ່ອຍໄປເດ້. ອັນນັ້ນເພິ່ນເຮັດຫຍັງກັນຢູ່ຫັ້ນເນາະ? ຟ້ອນຫວາ ໄປເບິ່ງເນາະ. ໄປ ສີສຸກ ມື້ນີ້ມີຄູ່ຍ່າງພີ່ນ້ອງເອີຍ ພໍດີຄັກ. ໄດ້ສີສຸກມາຍ່າງນຳມື້ນີ້ນະ. ປີນີ້ບໍ່ມີການອາບແດດເດີ ປີນີ້ນະ. ມື້ນີ້ບໍ່ອາບຫວາແດດ? ບໍ່ອາບເລີຍ. ມື້ນີ້ໃສ່ອົບຜິວແລ້ວມື້ນີ້ນະ ພີ່ນ້ອງເອີຍ ໃສ່ແຂນຍາວແລ້ວສີສຸກມື້ນີ້ນະ. ອີພີແລ້ວນີ້ ໂອ້ ແຊບໝົດແດດ. ອໍ ປະເພນີບ້ານເພິ່ນ. ປ່ຽນໄປເລີຍເດ້ນີ້ ປ່ຽນໄປແຕ່ລະຄູ່ ແຕ່ລະຄົນ. ປ່ຽນຄູ່ເລີຍຫວານີ້? ແມ່ນ. ເອົາເຂົ້າທີ່ເຮົາກໍໄດ້. ໂອ້ຍ ຟ້ອນລຳວົງແບບຮອບເລີຍ. ຊີວິດໃນຣັດເຊຍພີ່ນ້ອງ. ເປັນກິດຈະກຳເນາະ. ຖ້າແມ່ນຢູ່ບ້ານເຮົາບໍ່ແມ່ນບຸນດອກ ຍາມຈະເປັນກິດຈະກຳ ມາຫຼິ້ນຍາມພັກຜ່ອນ ຍາມມື້ພັກ ຈະເປັນແບບ ອໍ ເບິ່ງນວດອັນອ່າວ ນີ້ ນີ້ຜູ້ເຖົ້າເນາະ ພາເບິ່ງເດີ ພາຖ່າຍເບິ່ງ ການຟ້ອນລຳບ້ານເພິ່ນ. ກຳລັງສອນຟ້ອນ. ເພິ່ນເອີ້ນວ່າເຕັ້ນຫຍັງນີ້ ສີສຸກ? ຕາມເບິດນີ້ ໜຶ່ງ ສອງ ສາມ ສີ່. ອໍ ເຫັນຫຼາກຫຼາຍແນວເດີພີ່ນ້ອງເອີຍ. ປະເພນີບ້ານເພິ່ນ ເຮົາກໍພາພີ່ນ້ອງມາຊົມຫຼາຍອັນຫຼາຍແນວພີ່ນ້ອງ. ເຕັ້ນກາງແດດຈ້າໆ ວັດທະນະທຳ. ບາງຄົນກໍຫຼົງ ເຕັ້ນລະປ່ຽນເນາະ ບາງຄົນກໍເຕັ້ນບໍ່ເປັນເດ້ພີ່ນ້ອງເອີຍ. ເອົານ້ອງ ໂຕນັ້ນຊຸດສີມ່ວງກໍຄືເຜົ່າມົ້ງ. ຄືອ້າຍນ້ອງເຜົ່າມົ້ງເຮົາງາມດີ. ອັນນີ້ນີ້ ຊຸດນີ້ງາມນະ ເປັນ ອັນນີ້ມັນຈະເກືອນໄທອັນນັ້ນ ໄທຄວນໄທຫຍັງຫັ້ນ. ຄັກໆໆ. ເຮົາບໍ່ຍອມແກ້. ມາຣັດເຊຍກໍເຫັນຫຼາຍແບບຫຼາຍມຸມເດີພີ່ນ້ອງເອີຍ. ສ່ວນຫຼາຍເພິ່ນເຕັ້ນແນວນີ້ ໜ້າຈະເປັນແບບຊ່ວງທີ່ມີບຸນມີງານເນາະ ບຸນບ້ານ ງານບ້ານເພິ່ນ. ເຫັນແຕ່ຢູ່ໃນໂທລະທັດພີ່ນ້ອງເອີຍ. ວັດທະນະທຳ. ນົກຍູງອັນນີ້. ໂອ້ ບໍ່ແມ່ນມີ ບໍ່ໄດ້ເດີ ອັນນີ້ເດີ ຊິຮາກອອກເດີ. ຄືວ່າມີແຕ່ເດັກນ້ອຍ ມີຜູ້ໃຫຍ່ອີກ. ນີ້ໆໆ ເບິ່ງຜູ້ສາວນີ້. ໃສ? ນີ້ໆໆໆ ຫຍັງ? ນີ້. ໂອ້ ແມ່ນແທ້. ໂອ້ ສວນສາທາລະນະສຸກ. ໂມງຕົກແລ້ວ ແດດເລີ່ມຄ່ອຍແລ້ວ. ຄັກເນາະ ສະອອນລະດູຮ້ອນບ້ານເພິ່ນເນາະ ມີແຕ່ແນວຫຼິ້ນແນວມ່ວນ. ຄົນກໍຫຼາຍ. ໂອ້ ສາວຣັດເຊຍ ໂອ້. ບໍ່ ເຮົາກໍໄດ້ຍິນສຽງໄກ່ຂັນ ກໍໄດ້ຍິນສຽງໄກ່ຂັນເນາະ. ໂອ້ ອັນນັ້ນຕົງໄດ້ຫັ້ນນະ ໂມງຕົງ 6 ໂມງຕົງ 12 ຫວາ 6 ໂມງຕົງ 6 ໂມງຕົງໄກ່ຂັນ 6 ໂມງແລງ 6 ໂມງແລງໄກ່ຂັນພີ່ນ້ອງ. ຫາກອາກາດຍັງປານຕອນສວຍ ເຮົາກໍໄດ້ຍິນໄກ່ຂັນຕັ້ງແຕ່ມາ ເດ້. ໂອ້ ໄຂ່ຕູ້ເບິດໄດ໋ນີ້ ໄຂ່ເທື່ອລະອັນໄດ໋ນີ້. ຕອນເຊົ້າເດ້ ຕອນເຊົ້ານະ ຕອນເຊົ້າຕອນແລງ. ໂອ້ ມີປາ ໂອ້ ມີໄຂ່ເບິດທຸກອັນ. ໂອ້ ຄັກ. ເອົາ ຕົວສຸດທ້າຍ ຕົວສຸດທ້າຍແມ່ນຫຍັງ? ຍັກ. ວ້າ ເມື່ອຍເຕີບພີ່ນ້ອງ 6 ໂມງແລງ ອາກາດປານຕອນສວຍ ອາກາດ 6 ໂມງແລງ. ທັງຜູ້ໃຫຍ່ຜູ້ນ້ອຍກໍຄືກັນເບິດ ຫຼິ້ນ. ໂອ້ ສະອອນບ້ານເພິ່ນພີ່ນ້ອງ ລະດູຮ້ອນຊີ້ນະ ຄັກ ມີທຸກເພດທຸກໄວ ມີຫຼາຍກິດຈະກຳໃຫ້ຫຼິ້ນ ມ່ວນຊື່ນ. ຄົນບ້ານເຮົາມີຄວາມສຸກຄືການໄດ້ກິນເບຍ ແລ້ວກະເຕັ້ນ. ບ້ານເພິ່ນກໍຄືແມ່ນການໄດ້ຍ່າງອອກກຳລັງກາຍ ຍ່າງຫຼິ້ນຍາມແລງກໍມ່ວນ. ຄົນເຮົາມັນມີຄວາມສຸກຄົນລະແບບ ເບິ່ງໄປຄົນລະມຸມເດີ. ຢູ່ແບບໃດກໍໄດ້ ຂໍໃຫ້ມີຄວາມສຸກ. ຢູ່ໃສກໍໄດ້ທີ່ມີເຈົ້າ. ຄັນມີເຈົ້າອ້າຍອຸ່ນໃຈເນາະ. ໂອ້ ເຖົ້າລະ ຄຳສີສຸກກໍເຖົ້າລະພີ່ນ້ອງເອີຍ. ລູກເມຍກໍຍັງບໍ່ໄດ້ ຈັກຊິໄປຊອກເອົາຢູ່ໃສບຸ. ວ່າຍາກແທ້ ບໍ່ມີຜູ້ມັກຜູ້ຫຍັງແທ້. ຍ່າງມາຢູ່ນີ້ກໍຍ່າງໄປຍ່າງມາ ບໍ່ມີຊາວຣັດເຊຍມາຕຳເຮົາໄດ້ເນາະ ຈັກຄົນເນາະ. ຊວນເອົາໄປກິນເຂົ້າໄດ້ດູວ່າຊີ້ເນາະ. ມາຕ້ອນເອົາໄປ ອ້າຍກິນເຂົ້າຊີ້ເນາະ. ເຂົ້າລະກັບສີສຸກນະ ສີສຸກກໍຊິໄປບ້ານລະ ສາມເທື່ອລະ ຊິໄປຍັງບໍ່ຮອດເທື່ອ. ຫາກບໍ່ເຫຼືອລະ ອາທິດໜ້າພີ່ນ້ອງເອີຍ ສີສຸກນະ ອາທິດໜ້າເດີ ເພິ່ນຊິເມືອແລ້ວ. ອາທິດໜ້າ ຂອງອາທິດໜ້າ. ເອີ ອາທິດໜ້າເຫັນເພິ່ນຢູ່ລາວແລ້ວພີ່ນ້ອງເອີຍ. Какие вы прекрасные и замечательные. Друзья, как у вас настроение вообще? Знаете, Тюмень, последний раз мы были у вас в гостях в 2023 году на Сентябрь Фесте. И как это и происходит обычно на разных фестивалях, точнее, после фестивалей, обязательно есть там комментарии а-ля там: «Вау, пацаны, прикольно там всё». А есть вот эти вот комментарии от людей, которых не были на фестивале, они пишут: «Да фу, там, отстой какой-то, звук говно, там, это, вообще нафиг приехали, точите в своём Екатеринбурге, собственно говоря». Ну вот, если среди вас такие люди, которые пишут вот эти злостные комментарии, ручки поднимите. Ну, есть такие. Ребят, вот следующая песня посвящается вам. Она так и называется «Герои сети».